ສະບາຍດີທ່ານຜູ້ຊົມເນາະ, ພົບກັນອີກແລ້ວກັບສອງພິທີກອນສຸດຫຼໍ່ໜ້າໃສ, ຂ້າພະເຈົ້າ ຈັນທອນ ຄູນສົມບັດ ແລະ ຂ້າພະເຈົ້າ ອະນຸສອນ ສອນຍາ. ມື້ນີ້ພວກເຮົາທັງສອງໄດ້ນຳພາທ່ານມາທີ່ຫ້ອງການສາທາລະນະສຸກເມືອງໄຊເສດຖາ ເພື່ອທີ່ຈະມາຕິດຕາມຊົມຜົນງານ 5 ປີຍ້ອນຫຼັງຂອງຫ້ອງການສາທາລະນະສຸກເມືອງໄຊເສດຖາ ທີ່ສາມາດປະຕິບັດໄດ້. ແລະ ເພື່ອບໍ່ເປັນການຊັກຊ້າເສຍເວລາ, ພວກເຮົາມາຕິດຕາມຮັບຊົມໄປພ້ອມກັນເລີຍ. ເປັນທີ່ຮູ້ກັນດີຢູ່ແລ້ວວ່າ ເມືອງໄຊເສດຖາເປັນເມືອງດຽວໃນໂລກທີ່ມີພະທາດຫຼວງຕັ້ງສູງສະຫງ່າສວຍງາມ ແລະ ເປັນແຫຼ່ງທ່ອງທ່ຽວທີ່ສຳຄັນທາງມໍລະດົກໂລກ. ອີກທັງເປັນເມືອງທີ່ໃຫ້ສາຍານາມວ່າ ເປັນເມືອງສະຫວັນເທິງດິນທີ່ກຳລັງພັດທະນາທາງເສດຖະກິດ. ຫ້ອງການສາທາລະນະສຸກເມືອງໄຊເສດຖາ ກໍເປັນໜຶ່ງບ່ອນທີ່ກຳລັງພັດທະນາ ແລະ ກຳລັງດຳເນີນການຕ້ານ ແລະ ຄວບຄຸມພະຍາດໄຂ້ຍຸງລາຍ ໂດຍການຊີ້ນຳລວມຂອງທ່ານ ດຣ. ຄັນທະລາດ ພິລາພັນເດດ ຫົວໜ້າຫ້ອງການສາທາລະນະສຸກເມືອງໄຊເສດຖາ. ການລົງເຄື່ອນໄຫວວຽກງານລະບາດໄຂ້ຍຸງລາຍ ໄດ້ແບ່ງອອກເປັນສາມທີມ. ທີມງານທີໜຶ່ງ ໄດ້ລົງເຄື່ອນໄຫວເຮັດວຽກໃຫ້ສຸຂະສຶກສາແກ່ນ້ອງນັກຮຽນ ແລະ ນັກສຶກສາແຕ່ລະໂຮງຮຽນ. ສ່ວນທີມງານທີສອງ ໄດ້ລົງເຮັດວຽກໂຄສະນາຕ້ານໄຂ້ຍຸງລາຍຕາມແຕ່ລະໝູ່ບ້ານ ແລະ ທີມງານທີສາມ ໄດ້ລົງເຄື່ອນໄຫວປາບປາມໜອນນ້ຳຍຸງລາຍຕາມທີ່ຕ່າງໆທີ່ໄດ້ມີການລະບາດ. ນັ້ນຄືຜົນງານຂອງຫ້ອງການສາທາລະນະສຸກເມືອງໄຊເສດຖາ. ເປັນແນວໃດທ່ານຜູ້ຊົມເນາະ, ສິ່ງທີ່ພວກເຮົາໄດ້ນຳສະເໜີໄປນັ້ນກໍເປັນຜົນງານການເຄື່ອນໄຫວຂອງທີມງານໄຂ້ຍຸງຫ້ອງການສາທາລະນະສຸກເມືອງໄຊເສດຖາ ທີ່ສາມາດປະຕິບັດໄດ້ໃນໄລຍະ 5 ປີຜ່ານມາ. ດັ່ງທີ່ຮູ້ຈັກກັນດີແລ້ວວ່າ ພະຍາດໄຂ້ຍຸງມັນເປັນພະຍາດທີ່ອັນຕະລາຍ ແລະ ກໍສາມາດເຮັດໃຫ້ຄົນເຮົາເສຍຊີວິດໄດ້ເນາະ. ສະນັ້ນ ພວກເຮົາທຸກຄົນຈະຕ້ອງໄດ້ພາກັນປະຕິບັດ ແລະ ກະພາກັນມີຄວາມຕື່ນໂຕຢູ່ຕະຫຼອດເວລາ ເນາະ. ແລະ ດັ່ງທີ່ກ່າວມາເນາະ ກໍຄືການກຳຈັດຍຸງເນາະ ແລ້ວກະຕາມທີ່ທາງສາທາລະນະສຸກເພິ່ນວາງມາ ກໍຄືການປະຕິບັດ 5 ປ ເນາະ ກໍຄືການປິດ, ປ່ອຍ, ປ່ຽນ, ປັບປຸງ ແລ້ວກະປະຕິບັດເນາະ. ປະຕິບັດ ໂດຍ ລະດັ່ງທີ່ເພິ່ນວ່າ ບໍ່ມີໜອນນ້ຳ ບໍ່ມີຍຸງລາຍ, ບໍ່ມີຍຸງລາຍ ບໍ່ມີໄຂ້ເລືອດອອກເນາະ. ແມ່ນແລ້ວເນາະ, ຖ້າພວກເຮົາປະຕິບັດກັນໄດ້ ກໍສາມາດເຮັດໃຫ້ພວກເຮົາບໍ່ຖືກຍຸງກັດ ແລະກະເມືອງພວກເຮົາກໍສາມາດປອດຈາກໄຂ້ຍຸງລາຍໄດ້ເນາະ. ທ້າຍສຸດນີ້ ພວກເຮົາກໍຂໍອວຍໄຊໃຫ້ພອນກັບທ່ານຜູ້ຊົມເນາະ, ຈົ່ງມີອາຍຸໝັ້ນຂວັນຍືນເນາະ ແລະກະພ້ອມພາກັນເນາະ ມີສະຕິລະວັງໂຕຢູ່ຕະຫຼອດເວລາ, ໂດຍສະເພາະແມ່ນຊ່ວງໄລຍະນີ້ແມ່ນຊ່ວງໜ້າຝົນເນາະ. ກໍຕ້ອງພາກັນປະຕິບັດນອນໃນມຸ້ງ ແລະກະຮັກສາສຸຂະພາບໃຫ້ດີເນາະ. ໂດຍ ຂໍຂອບໃຈເນາະ. ສະບາຍດີພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນທີ່ຮັກແພງ. ນີ້ແມ່ນໜ່ວຍໂຄສະນາປະຊາສຳພັນຈາກທາງພະແນກສາທາລະນະສຸກນະຄອນຫຼວງວຽງຈັນ ໄດ້ລົງມາໂຄສະນາເຜີຍແຜ່ໃຫ້ຂໍ້ມູນຂ່າວສານກ່ຽວກັບການຕ້ານ ແລະ ປ້ອງກັນພະຍາດໄຂ້ເລືອດອອກທີ່ຈະເກີດຂຶ້ນໃນລະດູຝົນນີ້. ພະຍາດໄຂ້ເລືອດອອກກໍຖືວ່າເປັນພະຍາດໜຶ່ງທີ່ຮ້າຍແຮງພໍສົມຄວນ, ມັນສາມາດເຮັດໃຫ້ຄົນເຮົາເຈັບເປັນ ແລະ ເສຍຊີວິດໄດ້. ດັ່ງນັ້ນ ຈຶ່ງຮຽກຮ້ອງມາຍັງທັງພໍ່ແມ່ພີ່ນ້ອງຊາວນະຄອນຫຼວງວຽງຈັນ ຈົ່ງໄດ້ເອົາໃຈໃສ່ສະກັດກັ້ນ ແລະ ປ້ອງກັນພະຍາດດັ່ງກ່າວບໍ່ໃຫ້ເກີດຂຶ້ນຢູ່ໃນຄອບຄົວຂອງທ່ານ. ໂດຍປະຕິບັດ 5 ປ ຂອງພະແນກສາທາລະນະສຸກນະຄອນຫຼວງວຽງຈັນໄດ້ວາງອອກ ຄື ໜຶ່ງ ປິດຝາພາຊະນະທີ່ເກັບນ້ຳໃນເຮືອນ ແລະ ນອກເຮືອນ ເພື່ອບໍ່ໃຫ້ຍຸງລາຍມາໄຂ່ໃສ່. ສອງ ປ່ຽນນ້ຳໃນພາຊະນະ ເຊັ່ນ ເຕົ້າດອກໄມ້, ນ້ຳຮອງຕີນຕູ້, ຖານຮອງຈອກນ້ຳ ແລະ ຕາມພາຊະນະອື່ນໆ. ສາມ ປ່ອຍປາຫາງນົກຍູງເພື່ອກິນໜໍ່ນ້ຳ. ສີ່ ປັບປຸງໂດຍການອະນາໄມສິ່ງແວດລ້ອມອ້ອມເຮືອນທ່ານ ບໍ່ໃຫ້ມີກະໂປະກະປ່ອງຢາງລົດເກົ່າທີ່ມີນ້ຳຂັງ. ຫ້າ ປະຕິບັດເປັນນິໄສປະຈຳທຸກໆອາທິດ. ຖ້າເປັນໄຂ້ໃຫ້ໄປພົບແພດໝໍດ່ວນ. ພຽງເທົ່ານີ້.